ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາບຸນປອນ ພົມມະຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງມື້ນີ້ຈະນຳພາບັນດາທ່ານມາຕິດຕາມຮັບຊົມພິທີເປີດກິລາມວນຊົນຂອງກົມໃຫຍ່ການເມືອງກອງທັບຢ່າງເປັນທາງການ, ເຊິ່ງໃນປີນີ້ກໍໄດ້ມີການຈັດດ້ວຍບັນຍາກາດທີ່ຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນປະຫວັດສາດຂອງຊາດ ຂອງພັກ ຂອງກອງທັບ. ເວົ້າລວມ ເວົ້າສະເພາະກໍຄື ໃກ້ຈະມາເຖິງນີ້ກໍຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມກັນນັ້ນກໍຈະແມ່ນວັນສ້າງຕັ້ງກອງທັບປະຊາຊົນລາວທີ່ໃກ້ຈະມາເຖິງໃນມໍ່ໆນີ້ເຊັ່ນດຽວກັນ. ເຊິ່ງການສ້າງຂະບວນການກິລານີ້ກໍເປັນການຮັດແໜ້ນຄວາມສາມັກຄີຂອງບັນດາກົມກອງທົ່ວອົງການກົມໃຫຍ່ການເມືອງກອງທັບ ແລະ ການສ້າງຂະບວນການເພື່ອເປັນອີກໜຶ່ງສິ່ງທີ່ຈະເຮັດໃຫ້ບັນດາສະຫາຍກໍໄດ້ມີການອອກກຳລັງກາຍເພື່ອເພີ່ມກຳລັງແຮງກາຍຂອງຕົນເອງ ແລະ ໄດ້ພົບປະກັບໝູ່ຄູ່ຢູ່ບັນດາກົມກອງທີ່ອ້ອມຂ້າງຕ່າງໆ. ເຊິ່ງວ່າພາບບັນຍາກາດຂອງພິທີເປີດຈະເປັນແນວໃດນັ້ນ ເຊີນບັນດາທ່ານຕິດຕາມຮັບຊົມໄດ້. ວັນທີ 31 ຕຸລາ 2025 ນີ້, ກົມໃຫຍ່ການເມືອງກອງທັບໄດ້ເປີດຂະບວນການແຂ່ງຂັນກິລາມວນຊົນປະຈຳປີ 2025 ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນຕີ ວົງສອນ ອິນປານພິມ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີບັນດາສະຫາຍຄະນະພັກກະຊວງ, ຄະນະພັກກົມໃຫຍ່, ບັນດາສະຫາຍຄະນະພັກຄະນະບັນຊາກົມ, ຫ້ອງການ, ກອງ, ສູນເສຍອົງຄະ, ພ້ອມດ້ວຍພະນັກງານນັກຮົບ, ນັກກິລາຈາກກົມກອງໃນທົ່ວກົມໃຫຍ່ການເມືອງກອງທັບ ກໍໃຫ້ກຽດເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນເອກ ບຸນເພັງ ແກ້ວນາທີ ຮອງຫົວໜ້າຫ້ອງການເມືອງກົມໃຫຍ່ການເມືອງກອງທັບ ໄດ້ຜ່ານແຜນການ ແລະ ການກຽມຄວາມພ້ອມເປີດຂະບວນການແຂ່ງຂັນກິລາມວນຊົນທົ່ວກົມໃຫຍ່ການເມືອງກອງທັບປະຈຳປີ 2025 ໃນຄັ້ງນີ້. ໂດຍມີຈຸດປະສົງເພື່ອຍູ້ແຮງຂະບວນການຄຳນັບຮັບຕ້ອນບັນດາວັນປະຫວັດສາດສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ, ໂດຍສະເພາະວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ມີບັນຍາກາດຟົດຟື້ນ, ແຂງແຮງ ແລະ ຕໍ່ເນື່ອງ. ເປັນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບເຊື່ອໝັ້ນຕໍ່ການນຳພາຂອງພັກ, ມີຈິດໃຈເບີກບານມ່ວນຊື່ນ, ຫັນມາຫຼິ້ນກິລາໃຫ້ກວ້າງຂວາງ ແລະ ເພື່ອເຮັດໃຫ້ສຸຂະພາບແຂງແຮງ. ເປັນການຮັດແໜ້ນຄວາມສາມັກຄີລະຫວ່າງຂັ້ນເທິງ, ຂັ້ນລຸ່ມ, ກົມກອງກັບກົມກອງ, ພະນັກງານນັກຮົບ ແລະ ນັກກິລາດ້ວຍກັນທີ່ມີຢູ່ແລ້ວນັ້ນໃຫ້ແໜ້ນແຟ້ນຍິ່ງຂຶ້ນ. ທັງເປັນການພົບປະແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອພ້ອມກັນຕ້ານບັນດາປາກົດການຫຍໍ້ທໍ້ຕ່າງໆ ບໍ່ໃຫ້ເກີດຂຶ້ນຢູ່ໃນກົມກອງຂອງຕົນ ແລະ ເປັນການຄັດເລືອກເອົານັກກິລາປະເພດຕ່າງໆທີ່ດີເດັ່ນ ປະກອບເຂົ້າເປັນທີມກິລາຂອງກົມໃຫຍ່ການເມືອງກອງທັບ ເພື່ອເຂົ້າຮ່ວມແຂ່ງຂັນກັບບັນດາກົມກອງອ້ອມຂ້າງກະຊວງປ້ອງກັນປະເທດ. ສຳລັບກິລາທີ່ນຳມາແຂ່ງຂັນໃນຄັ້ງນີ້ມີສອງປະເພດຄື ກິລາບານສົ່ງ ແລະ ກິລາເປຕັງ. ໂອກາດດັ່ງກ່າວ, ສະຫາຍພົນຕີ ວົງສອນ ອິນປານພິມ ໄດ້ຮຽກຮ້ອງມາຍັງຄະນະຮັບຜິດຊອບຈັດການແຂ່ງຂັນ ຈົ່ງຍົກສູງຄວາມຮັບຜິດຊອບ, ຊີ້ນຳຄຸ້ມຄອງການແຂ່ງຂັນໃນຄັ້ງນີ້ ໃຫ້ດຳເນີນໄປຕາມເນື້ອໃນ, ກົດລະບຽບ, ກະຕິກາຂອງການແຂ່ງຂັນ ແລະ ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພໃຫ້ໄດ້ 100 ສ່ວນ 100. ພ້ອມນີ້, ກຳມະການຕັດສິນຈົ່ງພ້ອມກັນຈັດຕັ້ງປະຕິບັດການແຂ່ງຂັນຕາມກົດລະບຽບ, ຕາມກະຕິກາ, ຕາມຕາຕະລາງເວລາວາງອອກຢ່າງເຂັ້ມງວດ ແລະ ມີຄວາມບໍລິສຸດຍຸຕິທຳທຸກປະການ. ສ່ວນນັກກິລາ, ຄູຝຶກທຸກປະເພດ, ທຸກພາກສ່ວນ ກໍພ້ອມກັນຕັດສິນໃຈເຂົ້າຮ່ວມແຂ່ງຂັນຢ່າງສຸດກົກສຸດປາຍ, ປະຕິບັດຕາມກົດລະບຽບ, ກະຕິກາວາງອອກຢ່າງເຂັ້ມງວດ, ຮັກສາຄວາມສາມັກຄີ, ມີວິໄນ, ມີນ້ຳໃຈນັກກິລາ ແລະ ຖືເອົາເປັນການພົບປະແລກປ່ຽນບົດຮຽນເຊິ່ງກັນແລະກັນ. ໃນພິທີຍັງໄດ້ມີການມອບຮັບເຄື່ອງອຸປະຖຳກິລາຈາກທ່ານ ທອງຄູນ ຂັນທະວົງ ປະທານບໍລິສັດໂຊກມີໄຊອີກດ້ວຍ. ທ່ານຜູ້ຊົມ, ເຊິ່ງວ່າຢູ່ໃນປັດຈຸບັນນີ້ ບັນຍາກາດຂອງພິທີເປີດກິລາມວນຊົນທົ່ວກົມໃຫຍ່ການເມືອງກອງທັບປະຈຳປີ 2025 ກໍໄດ້ເປີດຂຶ້ນຢ່າງເປັນທາງການ, ເຊິ່ງທາງໂທລະພາບກອງທັບຂອງເຮົາກໍໄດ້ຕິດຕາມການເຄື່ອນໄຫວໃນແຕ່ລະນັດ ແລະ ກໍຈະໄດ້ລາຍງານໃຫ້ບັນດາທ່ານໄດ້ຕິດຕາມຮັບຊົມ ຕັ້ງແຕ່ມື້ເປີດຈົນຮອດມື້ປິດ. ແລະ ມາຮອດນີ້ ເວລາຂອງການນຳສະເໜີຂ່າວພິທີເປີດກິລາມວນຊົນທົ່ວກົມໃຫຍ່ການເມືອງກອງທັບຂອງເຮົາປະຈຳປີ 2025 ກໍໄດ້ສິ້ນສຸດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.